ເຮັດຫຍັງຢູ່ນີ້ນະ? ໂອ້ ພວກຂ້ອຍກຳລັງສະຫຼຸບບົດຮຽນ. ຂ້ອຍຂໍຖາມໜ່ອຍດູ ໃຫ້ອະທິບາຍການບໍລິການຈັດວາງຕົວບຸກຄົນນະ ແບບໃດ? ຈະມີລັກສະນະເປັນແບບນີ້. ໂອ້ ງາມເນາະ. ຂອບໃຈ. ການເຮັດບົດສະຫຼຸບນີ້ກໍຄືຊ່ວຍໃຫ້ນັກຮຽນໄດ້ເຂົ້າໃຈ. ຖ້າສົມມຸດວ່າຂ້ອຍເປັນອາຈານເນາະ ຂ້ອຍຈະມີວິທີການສອນຂອງຂ້ອຍ ຄືໃຫ້ນັກຮຽນໃຫ້ເປັນກຸ່ມ ໃຫ້ເໝາະສົມກັບຈຳນວນຂອງນັກຮຽນ ເພື່ອອາດຈະສະຫຼັບນັກຮຽນເກັ່ງ ແລະ ນັກຮຽນອ່ອນນັ້ນ ໃຫ້ເຂົາເຈົ້າໄດ້ມີການແລກປ່ຽນຄວາມຮູ້ເຊິ່ງກັນແລະກັນ ຊ່ວຍເຫຼືອກັນ ແລະ ຍັງສ້າງຄວາມສາມັກຄີອີກ. ແລະ ນອກຈາກນັ້ນຍັງເວົ້າເຖິງດ້ານການສຶກສາ, ດ້ານອາຊີບ, ດ້ານການເຂົ້າຫາສັງຄົມ. ດ້ານການສຶກສາຄື ຄູຈະຕ້ອງຊ່ວຍໃຫ້ນັກຮຽນມີຄວາມຮູ້ຄວາມສາມາດ. ໃນດ້ານການສຶກສາຄື ຄູຈະຕ້ອງຊ່ວຍໃຫ້ນັກຮຽນມີຄວາມຮູ້ຄວາມສາມາດ, ມີຄວາມກ້າຫານ ແລະ ຍັງຊ່ວຍໃຫ້ນັກຮຽນພັດທະນາຄວາມຮູ້ຂອງຕົນເອງໃຫ້ດີຂຶ້ນ. ແລະ ດ້ານອາຊີບຄື ຄູຈະຕ້ອງຊ່ວຍໃຫ້ນັກຮຽນເຂົ້າໃຈກ່ຽວກັບຕົນເອງ ແລະ ສາມາດເລືອກອາຊີບທີ່ເໝາະສົມກັບຄວາມສາມາດຂອງຕົນເອງ. ໂດຍ ນອກຈາກນັ້ນຍັງມີດ້ານທີ່ເຮົາຈະເຂົ້າຫາສັງຄົມໄດ້. ການທີ່ເຮົາຈະເຂົ້າຫາສັງຄົມກໍຈະຊ່ວຍໃຫ້ນັກຮຽນທຸກຄົນໄດ້ປັບຕົວເຂົ້າຫາສັງຄົມ ແລະ ໄດ້ຝຶກທັກສະຂອງນັກຮຽນອີກ. ແລ້ວກໍຍັງມີໂອກາດທີ່ຈະເຮັດໃຫ້ນັກຮຽນໄດ້ເຮັດເປັນກຸ່ມ ໄດ້ຫຼິ້ນກິດຈະກຳຕ່າງໆອີກເດ້. ດີເນາະ. ແລ້ວຖ້າສົມມຸດວ່າເຮົາໃຫ້ການບໍລິການການຈັດວາງນັ້ນນະ ໃຫ້ແກ່ນັກຮຽນນັ້ນ ຜິດວິທີເດ ຈະເປັນແບບໃດ? ໂດຍ ນັ້ນເຮົາຕ້ອງເບິ່ງຕາມຄວາມສາມາດຂອງນັກຮຽນວ່າເຂົາເຈົ້າມີຄວາມສາມາດດ້ານໃດ ເຮົາຈະໃຫ້ບໍລິການເຂົາເຈົ້າໃນລັກສະນະແບບໃດ. ແຕ່ເຮົາບໍ່ຄວນທີ່ຈະຍ້ອງນັກຮຽນຫຼາຍເກີນໄປ ແລະ ບໍ່ຄວນໃຫ້ລາງວັນຫຼາຍເກີນໄປ. ດັ່ງມີທັງໃຫ້ທາງບວກ ແລະ ທາງລົບປະສົມປະສານກັນໄປ. ໂດຍ ຂອບໃຈເດີ. ໂດຍ ຂອບໃຈຄືກັນ. ບໍ່ເຂົ້າໃຈອັນໃດ ມາຖາມພວກເຮົາໄດ້. ໂດຍ.